ວິທີການ swap ຫຼຽນ USDT ເປັນ USDC ແລະ ຈາກ USDC ເປັນ USDT ໃນ XR Trade ເຮັດແບບໃດ? ດຽວມາເບິ່ງຄລິບນີ້ນຳກັນ. ເຊິ່ງຖ້າໃຜທີ່ຢາກຈະ swap ຈາກ USDT ນີ້ເປັນ USDC ເກັບໄວ້ ເຊິ່ງມູນລະຄ່າຂອງ USDC ແລະ USDT ນີ້ມັນທຽບເທົ່າກັນ ມັນເທົ່າກັນຢູ່ແລ້ວເນາະ. ສະນັ້ນ ດຽວເບິ່ງວິທີການ swap ນຳກັນ. ໃຫ້ທຸກຄົນເຂົ້າມາທີ່ສາມຂີດຊ້າຍມື ແລ້ວເຂົ້າມາທີ່ກະເປົາ ເຂົ້າມາທີ່ກະເປົາປຶບ ໃຫ້ທຸກຄົນກົດບ່ອນນີ້ເນາະ ກົດບ່ອນປະຫວັດນີ້ ໃຫ້ມັນມີລູກສອນນ້ອຍໆຕົວນີ້ເນາະ ກົດມາປຶບ ແລ້ວທຸກຄົນຈະເຫັນຄຳວ່າພາບລວມຊັບສິນ ແລະ ປະຫວັດ ໃຫ້ທຸກຄົນກົດມາທີ່ຊັບສິນ ເຫັນບໍ່? ກົດມາທີ່ຊັບສິນປຶບ ມັນຈະມີທັງ USDT ມີ USDC ມີ Bitcoin ອີ່ຫຍັງຕ່າງໆ ເຮົາສາມາດທີ່ຈະ swap ເປັນຫຼຽນໃດກໍໄດ້ເນາະ ຫຼືວ່າເຮົາ ເວົ້າງ່າຍຄືຊື້ເລີຍນັ້ນເອງ. ມາ ດຽວເບິ່ງເນາະ ຕຸ້ຍຈະປ່ຽນຈາກ USDT ເປັນ USDC ເຊິ່ງມັນມີມູນລະຄ່າທຽບເທົ່າກັນເນາະ ລະຫວ່າງ USDT ກັບ USDC ຖ້າເຮົາ swap ເປັນຫຼຽນອື່ນ ລາຄາຂອງມັນ ມັນຈະຜັນຜວນ ຈະເຮັດໃຫ້ເຮົານັ້ນສາມາດຂາດທຶນໃນໄລຍະສັ້ນ ຫຼື ສາມາດກຳໄລໄດ້. ແຕ່ວ່າໃນຄລິບນີ້ຈະມາ swap ເປັນ USDC ເຮົາກົດເຂົ້າມາທີ່ USDT ເລີຍປຶບ ແລ້ວເຮົາກໍກົດຄຳວ່າປ່ຽນ ກົດປ່ຽນປຶບ ເຫັນບໍ່? ມັນຈະຂຶ້ນມາເປັນ USDC ຕຸ້ຍຈະ swap ເຂົ້າໄປ 1000 ເນາະ swap ເຂົ້າໄປເປັນ USDC ນີ້ກໍຄື 1000. ຫຼັງຈາກທີ່ກົດຈຳນວນແລ້ວເນາະ ຈຳນວນເງິນແລ້ວ ຕຸ້ຍກໍຈະກົດຄຳວ່າໂອນຍ້າຍ ຫຼືວ່າຢືນຢັນການປ່ຽນປຶບ ເຫັນບໍ່? USDC ຂອງຕຸ້ຍຈາກທີ່ມັນມີສູນ ມັນກໍຈະມາຢູ່ທີ່ 1000 ແລ້ວ USDT ແຕ່ຕອນນັ້ນມີຢູ່ທີ່ 2000 ກໍຈະເຫຼືອຢູ່ 1000 ເຫັນບໍ່? ນີ້ຄືໃນການໂອນຍ້າຍ ນີ້ຄືໃນການໂອນຍ້າຍ ຫຼືໃນການທີ່ຈະ swap ຈາກ USDT ມາເປັນ USDC. ຖ້າເຮົາຢາກຈະ swap ຈາກ USDC ໄປເປັນ USDT ກໍເຮັດຄືກັນ ກໍເຮັດຄືກັນ ໃຫ້ເຮົາກົດມາທີ່ USDC ປຶບ ກົດເຂົ້າໄປ ແລ້ວເຮົາກົດຄຳວ່າປ່ຽນ ກົດຄຳວ່າປ່ຽນເລີຍ ເຫັນບໍ່? ທຸກຄົນຕ້ອງສັງເກດດີໆ ຖ້າທຸກຄົນຢາກຈະ swap ຫຼຽນຕົວໃດຕົວໜຶ່ງເນາະ ຄືຖ້າວ່າຢາກຈະ swap ຈາກ USDC ນີ້ໃຫ້ເປັນ USDT ຕ້ອງໃຫ້ຫຼຽນ USDC ນີ້ຂຶ້ນມາດ້ານເທິງ ຕ້ອງໃຫ້ຫຼຽນ USDC ນີ້ຂຶ້ນມາດ້ານເທິງ. ຕຸ້ຍຈະ swap ເຂົ້າໄປ ເອົາໄປສູງສຸດເລີຍເນາະ ຕຸ້ຍຈະກົດຄຳວ່າສູງສຸດປຶບ ແລ້ວກໍຈະໂອນຍ້າຍ ໂອນຍ້າຍປຶບ ເຫັນບໍ່? USDC ກໍເຫຼືອສູນ. ນີ້ຄືວິທີໃນການທີ່ຈະ swap USDT ເປັນ USDC ແລະ ຈາກ USDC ເປັນ USDT ໃນ RX Trade ເຊິ່ງມັນກໍມີມູນລະຄ່າເທົ່າກັນເນາະ 1 USDT ທຽບເທົ່າກັບ 1 USDC ທຽບເທົ່າກັນເນາະ ເຮົາຢາກຈະ swap ກໍໄດ້ ບໍ່ຢາກ swap ກໍໄດ້ເນາະ ຕົວນີ້ ເພື່ອວ່າບາງຄົນຢາກຈະ swap ເປັນ USDC ໄວ້ເນາະ ກໍເກັບໄວ້ກໍໄດ້ເນາະ ເພາະວ່າເຮົາບໍ່ສາມາດທີ່ຈະເທຣດເປັນສະກຸນເງິນ USDC ໄດ້ ເຮົາຈະເທຣດໄດ້ສະເພາະແຕ່ USDT ເທົ່ານັ້ນເນາະ ກໍຄືທີ່ມັນບອກວ່າສະກຸນເງິນທີ່ສາມາດເທຣດໄດ້ກໍຄື USDT ເຊິ່ງ USDC ນີ້ເຮົາສາມາດທີ່ຈະເກັບໄວ້ໄດ້ ແຕ່ບໍ່ສາມາດທີ່ຈະເທຣດໄດ້.